ໄດ້ຂຸດລົງມາ. ນີ້ ຫາລາບງົວ. ພີ່ນ້ອງເນາະ ໂດຍ ອັນນີ້ກໍໄດ້ເນາະ. ພີ່ນ້ອງເນາະ ມາເບິ່ງບັນຍາກາດນຳກັນຄືເກົ່າເນາະ. ເອົາໄປຢູ່ເຮືອນບໍ່ຮອດນະ ໜຶ່ງ ສອງ ສີ່ແຜ່ນ ໜຶ່ງ ສອງ ແມ່ແປ້ນຢູ່ເຮືອນພຸ້ນແຫຼະ ມື້ອື່ນຂົນມາ ເອົາໃຊ້ລົດໄຖມາ. ເຮົາບໍ່ໄດ້ເທຂັ້ນກາງເລີຍບໍ່? ຄ່ອຍເທໄປຊີ້ແຫຼະ ມັນກໍບໍ່ໄດ້ຫຼາຍປານໃດເນາະ ມື້ລະຄານສອງຄານ ກໍ່ໄປນຳ ເທໄປນຳ ພີ່ນ້ອງ. ເຖິງບໍ່? ສ່ຳກັນ ຕົວນີ້ກັບຕົວນີ້ ສ່ຳ ອັນນີ້ 7 ແມັດ ອັນນັ້ນ 7 ແມັດ 50 ອັນໃໝ່ສັ່ງມານະ ບັນຫາແຕ່ເຂົາຊິຕັດ ເຂົາຊິຕັດ ກໍຍັງສ່ຳກັນ ຍັງສ່ຳກັນ ຄືວ່າ ຊ່າງແປະ ພີ່ນ້ອງເອີຍ ຜູ້ ລວມຄືລວມສອບໜຶ່ງກໍ 10 ຕັນ ໄວນະ ເປັນໄງເນາະ ປັບ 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 ມາ ໄປຕັກໄປ ມາປະສົມປູນຊ່ອຍແປະກ່ອນ ພີ່ນ້ອງເອີຍ. ມາປະສົມມາ ຕັກລົດຈັກ ພໍບໍ່? ໄດ້ແປະບາດ ມາເຫຼັກບໍ່? ຈວດຂະໜາດທາງນີ້. ຄວາມແຂງຂອງມັນເນາະ ບໍ່ທຳມະດາ ພີ່ນ້ອງເອີຍ ເສົາກໍໄດ້. ເຫຼັກແລ້ວນະເບິ່ງ ມັນຈະຕາຍເຂົ້າສະຫວັນເນາະ ແຂງຂະໜາດເນາະ ແຂງດິ ເຕົາມັນຫຼາຍປີແລ້ວເນາະ ແຂງອີ່ຫຼີ ແມ່ນແຫຼະ ເພາະວ່າກິນເຫຼັກກິນຫຼາແຫຼະ ແບບນີ້ ມັນຂູດໆແລ້ວເນາະ ຖືກເຫຼັກ ຖືກເຫຼັກ ເລິກເຕີບເລີຍ ເຫຼັກໃສ່ ມັນວ່າຊີປູນຄືບໍ່ປານນີ້ເນາະ ເຕີດ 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 ຍັງເນາະ ຍັງບໍ່ເຂົ້າອີກ ແຂງອີ່ຫຼີ ເອົາເຫຼັກປອກໃສ່ບາດນີ້ ເຮົາຈະເອົາຕົວໃດເທບາດນີ້ ແບບ ມັດເຫຼັກໄວ້ ປູນກໍຍັງເຫຼືອຫ້າແປ້ນໃສ່ແຫຼະ ເທຕົວນີ້ນະ ໄດ້ເທຢູ່ດອກຮ່ອງນີ້ເນາະ ນີ້ສອງແຜ່ນ ພໍຢູ່ດອກ ແຕ່ວ່າຕົວນີ້ ຕົວນີ້ ງັດເລີຍທີນີ້ ເອົາແລ້ວ ໄປ ໄປ ແລ້ວມັນກໍ ມັນໄດ້ໃດຫ້ອງ ໄປຫາຢູ່ ນີ້ໄປເຖິງຢາກໝັ້ງຕຽງເລີຍ ໄວຈິງໆ ແລ້ວໄປອີກຄານເນາະ ອໍ ເດີ ປາດລູກໝູຍັງຫູໄດ້ໄປອິງຢູ່ ໂລລີ ອອກໄປຫາໄມ້ບໍ່ນະ ຂີ່ລົດອີກ ບໍ່ແມ່ນດອກ ຢ້ານໄປຫານຳທ່ຽງ ບໍ່ ຄິດວ່າຫາໄມ້ຈົນຂີ່ລົດ ຄ່ຳກໍຍັງໄປຫານຳທ່ຽງຢູ່ແປະ ບໍ່ ລາວວ່າມັດທາງນອນບາດ ຄານມັນໃຫຍ່ຢູ່ເນາະ ຄິດຂ້ອຍມັດທາງນອນ ທາງຕັ້ງ ທາງນອນກໍໄດ້ ຄານໃຫຍ່ ເສົາໃຫຍ່ຢູ່. ຄັນເສົານ້ອຍແລ້ວໄດ້ ເສົາເຮົາໃຫຍ່ເດ້. ເຂົ້າໃຈຫັກເຫຼັກເອົາມາຢູ່ບໍ່? ມີບໍ່? ໃສ່ເອົານີ້ ເອົາກ່ອນຕີຫັກເອົາເລີຍ. ບໍ່ຖືກເນາະ ຕົວຂຶ້ນຕົວລົງເລີຍ ຕາມເບິ່ງ. ອັນນີ້ເຮົາບໍ່ໄດ້ຕັດຕິ ອັນນີ້ ບໍ່ ບໍ່ຕັດກະຢ່າ ບໍ່ຕັດບໍ່ ບໍ່ຕັດ ເຫັນເອົາມາແປ້ນ ເອົາມາແປ້ນເພິ່ນກໍບໍ່ຕັດ ຄັນຢືມແປ້ນເພິ່ນມາກະ ຈັກຢືມຈັກບໍ່ຢືມແລ້ວ ບໍ່ເຫັນຄົນ ເອົາເລີຍບໍ່? ແລງກໍຢືມໃຫ້ມາຫາຢາຂ້ອຍເອົາເລີຍ ນີ້ ໂອ້ ອັນນີ້ມັນຄົນຂ້ອຍເອງ ເຮົາບໍ່ວ່າຫຍັງເນາະ ບໍ່ເຮົາກ້າເອົາໄດ້ ເຮົາເອົາ ໃຫ້ຢາໄດ້ຂ້ອຍເອົາເລີຍ ບໍ່ໃຫ້ເອົາແລ້ວ ອັນນີ້ຂອງ ເອົາມາສອງແຜ່ນ ສອງແຜ່ນ ເອົາອີກແຜ່ນໜຶ່ງ ພໍດີເລີຍ ພໍດີເລີຍຄ່ະ. ແລງກໍຢືມລາວເດີ ຢືມແປ້ນເຈົ້າເດີ ບໍ່ໃຫ້ເດີ ບໍ່ໃຫ້ກໍຢ່າ ຂ້ອຍເອົາເດີ. ຫາລາບງົວ ເລັ່ງງານ ຕຸທອງເລັ່ງງານ ເລັ່ງແລ້ວກໍໄດ້ ເລັ່ງແລ້ວກໍຮັບລາງວັນໄວ. ເລັ່ງຊ້າກໍຕັດເງິນເດືອນ. ສຸດເນາະ ສະຫວັດດີ ເອົາໃສ່ໄດ້ຕໍ່. ຮອບນີ້ກໍຕ້ອງໄດ້ຖອກເລີຍບໍ່? ສຸດໆ ນີ້ກໍບໍ່ໄດ້ຖອກຕິ ຫາກເອົາເລີຍເນາະ ເດືອນໜ້າພຸ້ນຕິ ແມ່ນແຕ່ວ່າ ເດືອນນີ້ວ່າ ເດືອນນີ້ ເດືອນຊິມາແລ້ວ ຄັນມີກໍຄືເກົ່າແລ້ວເນາະ ຄັນບໍ່ໄດ້ມີເນາະ ມີຫຼາຍກໍ ມີຫຼາຍປານໃດກໍໄປຖອກເທົ່ານັ້ນແຫຼະ. ແນວໃດ? ມີຫຼາຍແຮງກັນໂປະ ແລ້ວເລີຍເນາະ ແລ້ວ ແລ້ວ ຈຸກ ຈຸກເບິດ. ຢ້ານວ່າເຮັດຄືຂ້ອຍຈ່າຍຕູ້ ບໍ່ເຫັນບໍ່? ດາວຕູ້ ດາວຂ້ອຍຢາກຈ່າຍພໍເບິດ ເພາະວ່າໄລ່ເງິນເຕັມຄືເກົ່າ ບໍ່ຈ່າຍບາດ ຈັກຍັງເຫຼືອຈັກແສນບໍ່ 400,000 ຫຼື 500,000 ນີ້ແຫຼະ ຍັງເຫຼືອ 500 ຫັ້ນນະ 300,000 ເນາະ ຈ່າຍເບິດກໍສ່ຳເກົ່າ ຈ່າຍຜ່ອນກໍສ່ຳເກົ່າ ຈ່າຍຜ່ອນກໍສ່ຳເກົ່າ ຈ່າຍເບິດກໍສ່ຳເກົ່າ. ຕະກີ້ເວົ້ານຳກັນວ່າຈ່າຍ ຄັນໄດ້ຈ່າຍເບິດເລີຍຊິລົດໃຫ້ ເວົ້ານຳກັນ ເພາະວ່າໄດ້ເງິນຈາກທາງຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້ແລ້ວ ໄປຈ່າຍເພິ່ນໃຫ້ພໍເດີ ເພາະວ່າສ່ຳເກົ່າ. ພໍດີທາງແມ່ຍັງບໍ່ຈ່າຍ ພີ່ນ້ອງ ປີໜ້າພຸ້ນເລີຍຍັງເອົາ ຄັນເອົາແລ້ວກໍປະເລີຍ ເງິນ 3-4 ແສນໜຶ່ງເນາະ ບໍ່ຄືຕິລົດເນາະ ເນາະ ຈັ່ງວ່າເນາະ. ຈ່າຍເພິ່ນ ເພິ່ນຂຶ້ນມາເອົາໄດ້ລົດ 3 ເດືອນບໍ່? ຮະ? 3 ເດືອນ ຄັນບໍ່ຈ່າຍເພິ່ນ ເພິ່ນຂຶ້ນມາເອົາບໍ່? ແມ່ນ ຂຶ້ນມາເອົາລົດໄດ້ເນາະ ຈັກເດືອນແຕ່ 3 ເດືອນ. ເຮົາເຫັນ ເຄີຍເຫັນດອກ ບໍ່ຖອກເພິ່ນໄດ້ 3 ເດືອນນີ້ແຮງແລ້ວເນາະ. ສະບາຍດີ. ແຮມມັກຕົງເລງເນາະ. ສະບາຍດີ. ສະບາຍດີເດ້. ສະບາຍດີ ຍັງກະດ້າງຄືກັນ. ໂອເຄແລ້ວບັດນີ້ເນາະ ສຸດແລ້ວບັດນີ້ເນາະ. ສະບາຍດີແລ້ວ. ພໍແລ້ວບາດນີ້. ເອົາມາສະບາຍດີ. ສຸດບາດ ເອົາໄປເອີຍ ສຸດບາດ. ທາງ ສະບາຍດີເດ້ເນາະ. ສະບາຍດີ ເຈົ້າບໍ່ໄດ້ຈ່າຍເງິນກໍໄດ້ ມາເອົາລົດໄປ. ໄດ້. ຮ້ອຍ ບໍ່ນີ້. ບລັອກບໍ່? ບລັອກບໍ່? ຕິດບລັອກເຮົາເດ ຍັງຫຼາຍຢູ່ບໍ່? ເບິ່ງ ໂອ້ ນັບບໍ່ຕະລອງຫະ? ນັບ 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 ສະນັບ ຄັນມັນນັບຊະດອກ ຄັນມັນນັບຊະດອກ ນັບໂລດ. ຍັງເທົ່ານີ້ພີ່ນ້ອງ ບລັອກກໍໄດ້ ແລ້ວນັບ ດຽວຖາມຕະລອງ ລາວໃຫ້ມັນນັບ. ຕະລີປູນຍັງຢູ່ພີ່ນ້ອງນີ້ ເພິ່ນໄປຫາຢືມແປ້ນຜູ້ເຮືອນໃກ້ແຖວນີ້ລະເນາະ ມາໃສ່ ທາງພໍ່ນີ້ກຳລັງຂຸດເຫຼັກປອກຢູ່. ເຫຼັກໂຕນີ້ຍັງຢູ່ຈັກເສັ້ນພີ່ນ້ອງ? ສອງ ສີ່ ຫົກ ແປດ 10 ດຽວ 10 ເສັ້ນ 12 ເສັ້ນເນາະ. ຍັງຫຼາຍຢູ່ ພໍດີໃສ່ໂຕນີ້. ເຫຼືອຈັກເດັກນີ້ເນາະ ເຫຼືອກໍເອົາໄວ້ນຳພໍ່ ໄປໃສ່ຕົວອື່ນ ມັດຕົວກາງ ໃຫ້ມັນອັນນີ້ກະເບິ່ງເຄື່ອງກ່ອນ ພໍດີໃສ່ພື້ນນຳເນາະ ສານໃສ່ພື້ນນຳເລີຍຊະ ຄັນມັນເຫຼືອຫວາ ສານໃສ່ພື້ນບໍ່ທັນຊິເທນີ້ ວ້າໂຕ ຄັກແນ່ໄດ໋ໄປເອີຍ ປອມກາວມາຫາກ້ອງຂ້ອຍໄດ໋. ມັນກໍແໜ້ນຢູ່ເດ້ນີ້. ເອີ ນັ້ນແຫຼະ ຍັງວ່າຄັກແນ່ ຍັງວ່າ ຢ້ານກະປອມກາວປະລູກມາບໍ່? ມັນຈະສົ່ງຂາດເດ້ຈ້ະ. ຍັງ 86 ກ້ອນ. ບໍ່ ປະສົງ ເອົາບໍ່ໄດ້ທັນເດ້ເນາະ ກະປອມກາວມາໃສ່ກ້ອງນີ້ ບາ ຜູ້ໄປຕັດເອົາໃໝ່ ເບິດແລ້ວ ເບິດແລ້ວ. ໂດດເບິດບໍ່? ຕັດແມ່ແປະ. ເອົາ ກໍລືມແຕ່ງສົມເນາະ ແບບຂາດເປົ້າ. ກະປອມກາວວ່າໄດ້ກໍໄດ້ເນາະ ບໍ່ແຮງ. ຈາກຊ່າງແປະເຂີນ ກາຍເປັນຊ່າງກະປອມບາດ ເຂົາປ່ຽນຊື່ໃໝ່ກະທັນຫັນເລີຍ ໄປເອີຍ. ເຂົາເອີ້ນເລີຍຊ່າງແປະ ກໍເອີ້ນຊ່າງກະປອມໂລດແຫຼະ. ກະປອມສີສົ້ມ. ກະປອມສີຫຍັງເດີທອງ? ສີສົ້ມ ແມ່ນບໍ່? ສີສົ້ມ. ຢ່າງສີດຳຕົວະ. ສີດຳ. ອັນນີ້ກະປອມ ຊ່ວງນີ້ມັນບໍ່ແດງນະ ມັນສີດຳນີ້. ຕາກແດດຫຼາຍເວີຍ. ຍັງຕາມລ່າຄືເກົ່າບໍ່ ແມ່ຮ້າງລູກແປດ? ບໍ່ມີແລ້ວ. ຊ່ອງຂ້ອຍບິນຍ້ອນເຈົ້າແລ້ວ ແມ່ຮ້າງລູກແປດນີ້ແຫຼະ. ເອົາໄປນີ້ ໂອ້ຍ ເປັນໄປແລ້ວ. ຊ່ອງຈົນບິນນີ້ ແມ່ຮ້າງລູກແປດຫຼາຍເນາະ. ກໍເປັນໄປໄດ້ຢູ່ 3 ນາທີ. ລູກແປດຕິເນາະ ມັນບິນ. ພໍເຮັດບົດນີ້ ເຮັດນີ້ບໍ່ສົງ ເຮັດບົດ. ຄືນາໄປນະ ຄັນວ່າເຂົາມາ ເອົາຫຍັງ ເອີ ໄດ້ແປດ ຈັກມັນກະເທົ່າມາບໍ່ເບົາເລີຍ. ອຶບ ນີ້ເດ້ ບ້າເນາະ ເຮັດບົດ ໝານຂະໜາດ. ດຽວໝານໃຜໝານມັນ. ມີເຮັດບົດບາດ. ເອີ ຖ້ານະ ນີ້ມັນມາ ມັນຈະເບົາຢູ່ລະ. ບໍ່ແຮງໄດ້ເນາະ. ນ້ຳຄືຊິຫາຍາກເດີລູກແປດ ມີທັນແມ່ໝ້າຍໄດ້ເວົ້ານະ ຊິໄປຊິພໍມີ. ມີຫ້າງມີໃໝ່ເດ້. ຫຶ ເພິ່ນກຸມຕັດເຫຼັກນີ້ພໍແຮງເລີຍ. ຜູ້ ຜູ້ ນີ້ແຫຼະລູກແປດ ອໍ ໂຕ ໄປເຮັດແລ້ວພີ່ນ້ອງເອີຍ. ເອົາ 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 ມັນແມ່ນບໍ່ແປດ ວິທີຕັດເຫຼັກນີ້? ເບິ່ງທ່ານີ້ແປກໆຢູ່ໄດ໋ລະ ທ່າອັນແງກເຫຼັກນີ້ກໍໄດ້ ແປກໆຢູ່ໄດ໋ລະ. ໂອ້ ຂາດ ເຫັນໄໝ? ເອີ ໄດ້ແລ້ວ ຍັງໜ້ອຍດຽວ. ຍັງໜ້ອຍດຽວ. ເຮັດ ປະກາດຫາບໍ່ເອົາເຂົາ ໂອ້ຍ. ເຂົ້າມາກໍເອົາ ຄັນໄປຈ່າບໍ່. ເອີ ເຂົາຕ້ອງຖາມວ່າດຳນາເປັນບໍ່? ເຮັດ ຂາດບໍ່? ຊາວອ້ວນເດ້ ອ້ວນໃຊ່ ຊາວອ້ວນລູກແງວເດ້. ທາງແບ່ງນາທົ່ມ ບ້ານນາທົ່ມແລ້ວ ທາງແບ່ງ ໄປຫຍັງບຸລີບໍ່? ສະອັນນັ້ນເດ້ ເຮັດມາໄວ້ ເມືອງໄຊພູທອງ ເປັນພຸ້ນແລ້ວ ກາຍເມືອງ ເມືອງຈຳພອນ. ໂອ້ຍ ຍັງບໍ່ຄັກບໍ່ນີ້. ຄຽງຄືຊິເມື່ອຍແຮງ. ໂອ້ ເອົ້າ ໄວ້ເມື່ອຍຈະໄດ້ຕົວທອງ ແຂນເອົາຢູ່ແບບນີ້ ແປກໆ ອອກແປກ ອອກແປກ ອອກແປກຢູ່. ຂາດຢູ່ບໍ່ເຫຼັກ? ເພິ່ນຢາກດຶງຄືຫຼົກຫຍ້າມັນນີ້ ມັນກໍບໍ່ຂາດແລ້ວ ເຫຼັກລວດ. ເພິ່ນເຮັດເຫຼັກ ເອື້ອ ເອື້ອຢູ່ເນາະ. ແໝ ປະສົມປູນ ສອງສອບເລີຍ. ແນ່ ຂ້ອຍມັດເຫຼັກແຮງ 79 ອັນ. ແນ່ ເຂົາເອງມັດເຫຼັກຫຼາຍກວ່າເພິ່ນບາດ. ຫາຍໃຈກັນ ນັ້ນແຫຼະ. ເອີ ຫາຍໃຈກໍ 72 ເທື່ອລະ. FC ຫົວຂວັນຢູ່ ຊ່າງແປະ ຊ່າງແປະປ່ຽນພະແນກເມື່ອວານນີ້ເດ້ ປະສົມປູນນີ້ ເອີ້ນສາບເຮືອນນະ ເປັນຫຍັງ ສາບຫ້ອງນ້ຳ. ດີໃຈແລ້ວ. ອ້າວ ເຮົາເຮັດຢູ່ພຸ້ນນີ້. ເປັນຫຍັງ? ຢາກໄປຫາພໍ່ເຖົ້າຂັນບໍ່? ຢ່າ ຂ້ອຍຊິກິນນັ້ນ ຊອຍຈຸມື້ອື່ນ ສອງຄົນກັບລູກຫຼານ. ເຮັດຫຍັງ? ເຮັດໄດ້ເດ້ ຊິເບິດມື້ອື່ນ. ເອີ ຊິໄປເຮືອນນັ້ນບໍ່? ບໍ່ ບໍ່ ໄປເຮືອນ ໄມ່ ແປະ ແປະ ຂ້ອຍຊິລັກກິນຊອຍຈຸອື່ນ ອຶກເດ້ ໄດ້ຊິເບິດ ອຶກເດ້ເນາະ. ມັນນະເນາະ. ເອົາ ພີ່ນ້ອງ ເວົ້າພື້ນຊອຍຈຸກໍໄດ້ເນາະ. ພຸ້ນແຫຼະ ຖ້າເບິ່ງພີ່ນ້ອງເອີຍເນາະ. ຕອນນີ້ກະ ມື້ອື່ນເນາະ ຖ້າເບິ່ງມື້ອາແປະບໍ່ຢູ່ ຂ້ອຍຊິລັກກິນ ຖ້າເບິ່ງອາແປະ ມື້ອາແປະບໍ່ຢູ່ ມັນເທົ່າໃດພີ່ນ້ອງເນາະ. ແບບໃນຮ້ານນະພີ່ນ້ອງ ຊີ້ນງົວມັນ ຄັນເຮົາ ມັນອັນນີ້ ມັນຕ້ອງໄດ້ເຂົ້າໄປເຊໂນໃນເມືອງໃຫຍ່. ຖ້າໄດ້ບ້ານຫ້າງນະ ເຂົ້າເຊໂນມັນນະເປະບໍ່ຢາກປານໃດເລີຍ. ເຂົ້າໄປເຊໂນເນາະ ມັນບໍ່ຢາກປານໃດເນາະ ບໍ່ສົມ. ເຈົ້າ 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 ເອົາມາຕົ້ມໃສ່ມື້ນັ້ນ ຂ້ອຍຈົນ ຢູ່ໃສ ເກືອບໂຊໄປ ຢູ່ຫ້າງ ຂ້ອຍຍັງປະໄວ້ຢູ່ຫັ້ນ ຂ້ອຍອຸດສ່າໄປປີ້ງ ກໍຍັງຄືເກົ່າຢູ່ ບໍ່ມີໃຜກິນ ປ້າກໍບໍ່ກິນ. ບໍ່ ຂ້ອຍວ່າຊິໄປເອົາອີກແລ້ວຈັກ 3 ໂລນີ້ໄປ. ເອົາໄດ້ ໄປບໍ່ໄດ້ ເອົາງົວຜູ້ດີມາຂາຍ ນຳບ້ານຫ້າງເດ້ ຂາວໆໃໝ່. ເອີ ຈັກ ບ້ານໃສ? ຈັກປີບໍ່ດີ ບ້ານຄ້າຍ ບ້ານຄ້າຍ. ເອີ ດຽວມັນຫ້າງນີ້ບໍ່ເອົາມານະ. ບໍ່ ບໍ່ ມາທີ່ໂຮງ ແນ່ ມັນຕ້ອງໄປແຕ່ເຊົ້າເນາະ ຈັ່ງທັນເຂົາເນາະ. ສັ່ງເອົາ ສັ່ງເອົາ. ມີເຟສບໍ່? ໃຫ້ແມ່ທັນວາສັ່ງໂລດເດີ. ຈັກເພິ່ງເບິ່ງແລ້ວ ເຮົາກໍ ມື້ໃດ ຕ້ອງຖາມເບິ່ງກ່ອນແລ້ວວ່າມື້ໃດມີ ມື້ໃດບໍ່ມີ. ຄືວ່າສັ່ງແລງລົງມື້ນະແບະ ວ່າກະວ່າອັນນັ້ນລະສັ່ງໂລດ ສັ່ງໂລດ ດຽວເຮົາ ດຽວລົງໄປຈ່າຍດອກ. ໂອເຄ ມື້ໃດເພິ່ນນັ້ນແລ້ວ ເຮົາຊິແຊັດຫາເຈົ້າ. ເອົາໂລດ ກົບໃໝ່ແລ້ວມື້ ສັ່ງໄວ້ ຊ່ຳບໍ່ສັ່ງບໍ່ໄດ້ກິນຈັກເທື່ອເດ້ນີ້. ຢູ່ພຸ້ນ ໂອ້ ບໍ່ເປັນ ທ່ານແປະບໍ່ໄດ້ກິນຈັກເທື່ອຊອຍຈູ້ນີ້. ຄັນຊອຍຈູ້ຕາມຕະຫຼາດເຊໂນແຫຼະ ຢ່າໄປຫາທຳ. ພໍແລ້ວ ພໍແລ້ວແປະ ອາແປະພໍແລ້ວພີ່ນ້ອງ. ລາບເນາະ ໂອ້ຍ ບໍ່ໄດ້ກິນລາບຈັ່ງນັ້ນນະ ຂ້ອຍຢາກ ຂ້ອຍກໍບໍ່ໄດ້ກິນ. ກິນບໍ່ຄັກນະ 4 ກິໂລ 20 ໂລ. ຕັດສັບເລີຍ ເໝືອນເດີມເດີ. ໄປຊະພີ່ນ້ອງ ໂອເຄ ບັດນີ້ເນາະ ສຳລັບຄລິບນີ້ກະຂໍຕົວໄປກ່ອນພີ່ນ້ອງ ບາຍບາຍ ຈັ່ງໃດກະເນາະ ຢູ່ດີມີແຮງ ສຸຂະສຸກຄົນ. ເອົ້າ ຈັ່ງໃດກໍໄດ້ເນາະ ສະບາຍດີພີ່ນ້ອງ. ຕົກມານີ້ກວ່າຝົນກໍໄດ້ພີ່ນ້ອງເອີຍ.